ມື້ນີ້ຊິມາໃຫ້ເຄັດລັບໃນການຄອງຄູ່ກັນຈັ່ງໃດໃຫ້ມັນດົນ. ທີ່ຈິງຂ້ອຍກຳລັງຄິດອອກເມື່ອກີ້ນີ້ ເພາະວ່າຂ້ອຍເຫັນຜູ້ຍິງຄົນໜຶ່ງທີ່ເຄີຍມີຄູ່ຮັກທີ່ຂ້ອຍແບບສັນລະເສີນວ່າ ເຂົາແບບຮັກກັນແບບຍາວນານມາດົນ ແຕ່ວ່າມາໃນປີນີ້ເຂົາກໍເລີກກັນຫັ້ນນະ. ຂ້ອຍກໍເລີຍລອງສົງໄສວ່າ ແລ້ວອີ່ຫຍັງທີ່ມັນເປັນໂຕຕັດສິນວ່າຄົນເຮົາຈະຮັກກັນດົນ ຫຼືວ່າຈະເລີກກັນ? ກໍຄື ຖ້າເຈົ້າຢາກຈະຮັກໃຜດົນ ມັນຕ້ອງມີຊ່ອງວ່າງ ຊ່ອງວ່າງໃຫ້ມັນເຂົ້າກັນໄດ້. ຄັນເຈົ້າຢາກເປັນຄືກັບໂສ້ ເຈົ້າຕ້ອງຮູ້ຈັກວ່າມັນຕ້ອງມີຊ່ອງວ່າງໃຫ້ກັນເຂົ້າກັນກ່ຽວກັນໄດ້ຈັ່ງໃດ. ຄັນເຈົ້າບໍ່ມີຊ່ອງວ່າງໃນການກ່ຽວກັນ ຄືກັນຮັກກັນໄປຊື່ໆ ເພາະວ່າຄວາມງາມຄວາມສວຍນີ້ນະ ມັນຈະມີຫຍັງ? ກໍຄືຖ້າຜູ້ຊາຍ ຫຼືວ່າຜູ້ຍິງໄປເຈີຄົນທີ່ຮູບຮ່າງດີກວ່າ ໄປເຈີຄົນທີ່ໜ້າຕາດີກວ່າ ມັນກໍຈະແບບ ເຮົາກໍເລີກສົນໃຈຄົນຄົນໜຶ່ງໄປເລີຍ. ເຈົ້າຕ້ອງໃຫ້ຊ່ອງວ່າງໃຫ້ເຂົາ ໃຫ້ເຂົາມີເວລາສ່ວນຕົວ ໃຫ້ເຂົາມີພື້ນທີ່ສ່ວນຕົວ ໃຫ້ເຂົາໄດ້ຄິດ ໄດ້ທຳວ່າເຂົາຕ້ອງການເຮັດຫຍັງໃນຊີວິດນີ້ ບໍ່ແມ່ນເຮົາຕ້ອງໄປຄວບຄຸມຊີວິດເຂົາເລີຍ. ຂໍໃຫ້ເຈົ້າມີຊີວິດອິດສະຫຼະ ແລະ ພັດທະນາພ້ອມກັບປັນຍາ. ສະບາຍດີ, ຂ້ອຍ ພໍ່ ຄອນທອງ.